7,650,000. 7,650,000. ໂຕນັ້ນເຮົາກັບມັນໂຕສະຖານຕົ້ນເດ້. ເປັນເງິນກີບນະ 7,650,000 ສະເພາະຄ່າສ້າງເນາະ. ແມ່ນ. ສະເພາະຄ່າສ້າງ ກໍ່ແອວເທຄານ ຕັ້ງເສົາກໍ່ແອວເທຄານ ພີ່ນ້ອງເອີຍ. ໂດຍ ເພື່ອເຮັດທາງເນາະ ທາງມັນຊິຕ່ຳກວ່າທາງ. ຄັນວ່າຄືເຮົາ ຄະແນນວ່າສຳລັບຄົນຂຶ້ນ ເຮົາກໍວ່າເອົາຂຶ້ນນີ້ກໍດີ ກໍແລ້ວແຕ່ພວກນັ້ນ. ເພິ່ນວ່າ ອີ່ຫຍັງເກາະກິນ ຄັນວ່າເອົາຝາເສົາທຸກມື້ເນາະ ເອົາຄານ ເຂົາເອີ້ນວ່າເອົາພື້ນຊະມີເລີຍບໍ່? ເອົາພື້ນຊະມີເລີຍບໍ່? ພື້ນມັນນະ ມັນກໍບໍ່ໄດ້ສູງປານໃດນະ ພໍດີລະຊະ. ນັ້ນແຫຼະ ເພິ່ນຖາມເຈົ້າວ່າ ເຈົ້າຊິເອົາຂຶ້ນອີກບໍ່ ຄືວ່າເອົາສ່ຳນີ້ເລີຍ? ເອົາສ່ຳນີ້ເລີຍ ສ່ຳເກົ່ານີ້. ຢ້ານວ່າຄະແນນ ເອົາຂຶ້ນເລີຍ ເອົາຕາມຂອບເກົ່າມັນ ຕາມແບບເກົ່ານະ ມີແຕ່ຍາວອອກໄປດຽວນີ້ເລີຍ. ບໍ່ ທາງຍາວນີ້ເອົາ 7 ແມັດ. ຄວາມໝາຍລຸງນ້ອຍເວົ້າ ລາວວ່າ ເອົາຝາເສົາ ຄານນີ້ເອົາສ່ຳເກົ່າ ຄານເອົາຂຶ້ນສ່ຳນີ້ເລີຍ. ເອີ ສ່ຳນີ້ເລີຍ ຕັ້ງນັ້ນແຫຼະ ມີແຕ່ທຸບອອກແລ້ວ ເຈົ້າກໍຄານທາງທີ່ຄານທາງ ຄືລາວຢາກໄດ້ສ່ຳນີ້ເລີຍ ຄື ຂຶ້ນມານີ້ ຄານເຮົາກໍພຽງພີ້. ມື້ມ້າງນີ້ອາດຊິເປັນວັນສຸກເດີ ບໍ່ວັນສຸກກໍວັນເສົາ ສອງມື້ນີ້ແຫຼະ. ແຕ່ວ່ານ້ອງພັດໄຊ ວັນເສົານີ້ນ້ອງພັດໄຊອາດຊິບໍ່ວ່າງອີກພີ່ນ້ອງ ນ້ອງພັດໄຊຊິເດີນທາງໄປທ່າແຂກພີ່ນ້ອງເນາະ. ແຕ່ຄັນວ່າມ້າງມື້ວັນສຸກນີ້ ນ້ອງພັດໄຊອາດຊິໄດ້ຊ່ອຍ ນ້ອງພັດໄຊຊິໄປທ່າແຂກ ວັນເສົາກັບວັນທິດພີ່ນ້ອງເນາະ. ໄດ້ເດີນທາງໄປຕອນເຊົ້າວັນເສົາ ວັນທິດຕອນຊິແລງໆຊິມາ. ມີແຕ່ເຂົາອາຍນະບ້ານ. ຄັນວ່າມີຄົນມາຖາມກໍບອກເພິ່ນ ຄ່າສ້າງຫາ 7 ລ້ານ 5 ກໍປະມານ 11,000 ເດີ. ໂດຍ ຕົກລົງກັບ 11,000 ເນາະ. ໂດຍ ຕົກລົງກັບຊ່າງເພິ່ນຮຽບຮ້ອຍແລ້ວ. ໄປ ມາພີ່ນ້ອງເນາະ ພໍດີວ່າທາງນ້ອງພັດໄຊກະໃຫ້ທາງພໍ່ເຖົ້າ ທາງພໍ່ຕູ້ເພິ່ນນັ້ນ ໄປຫາຊ່າງເພິ່ນມາອີກເທື່ອໜຶ່ງພີ່ນ້ອງເນາະ. ຊ່າງຜູ້ທີ່ວ່າເພິ່ນມາເບິ່ງຮອບແລກຫັ້ນແຫຼະເນາະ ໃຫ້ເພິ່ນມາລົມກັນລາຍລະອຽດເພີ່ມເຕີມອີກ ເລື່ອງລາຄົງລາຄາ ແລະກະວ່າຊິເຮັດແນວໃດແນວໃດ ພີ່ນ້ອງເນາະ. ດຽວມາຟັງນຳກັນ ເພາະວ່າທາງນ້ອງເຂີຍ ພີ່ນ້ອງເນາະ ທາງນ້ອງເຂີຍ ກໍທາງບາບີ້ຫັ້ນແຫຼະເນາະ ເພິ່ນໃຫ້ທາງນ້ອງພັດໄຊມາຄຸຍກັບຊ່າງຖ້າ ເພາະວ່າທາງເພິ່ນກະໄຂ້ ຄືຊິເຫັນຫັ້ນແຫຼະ ເພິ່ນໄຂ້ແຕກ ເພິ່ນເລີຍວ່າທາງນ້ອງພັດໄຊນີ້ໄປຄຸຍໄປລົມທາງຊ່າງໃຫ້ກ່ອນແດ່ ເພິ່ນວ່າເນາະ ເພາະວ່າເພິ່ນຢາກໃຫ້ວຽກງານມັນດຳເນີນການຫັ້ນນະ ພີ່ນ້ອງເນາະ ເພາະວ່າເພິ່ນວ່າຟັງເບິ່ງຊ່ວງບ່າຍໆ ຄັນວ່າເພິ່ນລຸກໄດ້ເພິ່ນຊິອອກມາຢູ່ ເພິ່ນວ່າ ພີ່ນ້ອງເນາະ. ໃຫ້ນ້ອງພັດໄຊມາລົມກັບຊ່າງຖ້າເນາະ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກໍພົບພໍ້ກັນກັບຊ່ອງສາຍກົກສາຍບຸນອີກຄືເກົ່າເນາະ. ຊ່ວງໃກ້ຊິທ່ຽງ ພີ່ນ້ອງເນາະ. ຕອນນີ້ນ້ອງໄຊກໍມາເຮືອນນ້ອງເບວນ້ອງໂບຄືເກົ່າ. ດຽວມາລົມນຳກັນ ມາຟັງນຳກັນ ພີ່ນ້ອງເນາະ ຊິແນວໃດລາຍລະອຽດເນາະ. ເພາະວ່າວານນີ້ກະໃຫ້ຊ່າງຜູ້ໜຶ່ງເພິ່ນມາເບິ່ງແຫຼະເນາະ. ຊ່າງໝູ່ບ່າວຕ້ານະ ພີ່ນ້ອງເນາະ ໃຫ້ເພິ່ນມາເບິ່ງແຫຼະ ແຕ່ວ່າລາຄາມັນກະຊິຄ່ອນຂ້າງສູງແດ່ ພີ່ນ້ອງເອີຍ. ບາບີ້ ບໍ່ຮູ້ວ່າບາບີ້ເພິ່ນລົງຄລິບນັ້ນໄປແລ້ວຫຼືບໍ່ ທີ່ວ່າບາບີ້ຖ່າຍຫັ້ນນະ ພີ່ນ້ອງເນາະ. ລາຄາກະຊິຄ່ອນຂ້າງສູງເລີຍ ກໍເລີຍວ່າສູງກວ່າຜູ້ທີ່ເພິ່ນມາເບິ່ງນີ້ ພີ່ນ້ອງເນາະ ຜູ້ເພິ່ນມາເບິ່ງຖືກຄົນແລກ ກໍເລີຍວ່າຊິເອົາຜູ້ນີ້ຊະ ພີ່ນ້ອງເນາະ. ດຽວລົມລາຍລະອຽດຕື່ມນຳກັນ ມາ. ສະບາຍດີ ສະບາຍດີ ໂດຍ. ຍັງຖ່າຍອີກຜູ້ໜຶ່ງບໍ່? ເອີ ແມ່ເດີ ເປີດເດີ. ໂອ້ ເປັນມືກ້ອງເລີຍເນາະ. ນີ້ຜູ້ທີ່ເພິ່ນມາເບິ່ງມື້ເທື່ອແລກຫັ້ນພີ່ນ້ອງເນາະ. ເອີ ເພິ່ນເວົ້າ 10 ລ້ານພີ່ນ້ອງເອີຍ. ເອີ ຢຸດໄວ້ແດ່ເພງ. ໂອເຄ ເອົາກັນ. ກິນຍັງບໍ່ໃບຕອງ? ຖ່າຍອີກຜູ້ໜຶ່ງຕິ. ແມ່ນ ຫາຊ່າງອີກຜູ້ໜຶ່ງ. ຊ່າງຜູ້ໜຶ່ງຍັງຢູ່ນາ ຜູ້ໜຶ່ງອີກ ສາມຄົນເດ້. ເອົາສາມຄົນບໍ່ເຮັດແທ້ນະ. ມີແຕ່ຫົວໜ້າຊ່າງບໍ່ທັນມານີ້ ຂ້ອຍລູກນ້ອງເຂົາຍັງມາກ່ອນ. ຜູ້ຫົວໜ້າຜູ້ນັ້ນນະບໍ່? ແມ່ນ. ຫັ້ນນະ ຄິດໄລ່ຢູ່ນຳເພິ່ນໝົດ. ນັ້ນແຫຼະເນາະ ມີແຕ່ວ່າເລື່ອງອັນ ເລື່ອງຫາຄົນຫາຫຍັງຫັ້ນ ພໍຊິຫາມາໃຫ້ກໍໄດ້ ມື້ເຈົ້າຕັ້ງ ເຮົາກໍໄລ່ຫຼຸດລົງ. ໂດຍ ແຕ່ຊິຫາມາເອງກໍໄດ້ ເພາະວ່າລາຄາມັນຈັ່ງຊິເບົາລົງ ຄືຊິໄດ້ຢູ່ເນາະ ໃບເຕີຍເນາະ. ຕົວນີ້ກໍຈຸຂ້ອຍກໍໄລ່ຫຼຸດໄວ້ໃຫ້ແລ້ວນີ້ນະ. ຈາກທີ່ຄ່າແມັດ 150,000 ຂ້ອຍໄລ່ເອົາ 100,000 ໃຫ້ຂ້ອຍກໍຄົນ ຂ້ອຍກໍນັບຖືລາວຄືກັນເດ້. ພໍ່ເຖົ້າ ເພາະເພິ່ນເປັນຄົນໃນບ້ານເນາະ. ແມ່ນ. ໂອເຄ ໂອເຄ ແມ່ນບໍ່? ອາໄສກັນຕະຫຼອດນະ ແຕ່ວ່າ ແມ່ນເນາະ. ຈະຊ່ອຍກັນວ່າຊັ້ນຊະເນາະ. ແມ່ນ. ໂອເຄ ດີແລ້ວ ເພາະວ່າເຮົາກໍນີ້ກໍຄືຮູ້ຫັ້ນແຫຼະ ກໍຊ່ອຍ ຕ່າງຊ່ອຍ ຊ່ອຍເຫຼືອວ່າຊັ້ນຊະ ພີ່ນ້ອງເນາະ. ຊ່ອຍສານຝັນໃຫ້ນ້ອງໂບເປັນຈິງ ພີ່ນ້ອງເອີຍ. ແລ້ວເຈັບກະເພາະບໍ່ ຄືເປັນຫຍັງ? ຮະ? ກະເພາະ. ແລ້ວກະອັນນັ້ນ ພີ່ນ້ອງ ໃສ່ກິນນີ້ ເລື່ອງມ້າງເນາະ. ມ້າງນີ້ກະວ່າທີມງານຊິມ້າງເອງ ເພິ່ນວ່າ ມີແຕ່ທາງເບິ່ງ ບາງເທື່ອຊິໃຫ້ຊ່າງອັນ ມີແຕ່ມາເຮັດຫັ້ນນະ. ໂອເຄ. ມີແຕ່ ອັນນັ້ນກໍໄດ້ຄືກັນ. ຂຸດຂຸມຈັ່ງໃດຊ່າງຂຸດເອງເນາະ. ແມ່ນ. ເຮັດເອງເບິດ ຕົວນັ້ນມີແຕ່ ເຮົາງ່າຍກໍເຮົາເຄຍພື້ນທີ່ ເຮົາມ້າງຈັ່ງໃຫ້ນະ. ແມ່ນ. ແລ້ວກໍເລື່ອງອັນມື້ຕັ້ງ ກໍເຮົາຊິຫາຄົນມາຍົກຊ່ອຍ. ແມ່ນ. ເອີ ແຮງດີເລີຍບັດນີ້ ແຮງສະບາຍເນາະ. ໂດຍ ດຽວຖ້າທາງຊ່າງເພິ່ນມາກ່ອນຊະ. ໂອເຄ ແປັບໜຶ່ງ ນ້ອງໃບຕອງເປັນຕາກ້ອງໃຫ້ເນາະ. ດຽວຖ້າທາງເພິ່ນມາກ່ອນຊະ ແປັບໜຶ່ງ ພີ່ນ້ອງເນາະ. ເນາະ. ງ່າຍ ເພິ່ນມາແລ້ວເນາະ. ຮະ? ຕົວໃດ? ເອີ ຍໍ້ ລາວຫາຄົນມາອີກ. ນຳໄປເບວຢືນກໍໄດ້ ມາຫອມເບວ. ນັ້ນກັນແລ້ວເນາະ ບໍ່ເປັນຫຍັງ ນີ້ແຫຼະ ເອີ ແຕ່ຖາມແລ້ວມັນບໍ່ ແຕ່ວ່າເລື່ອງລາຄາຫັ້ນແຫຼະ ຄືເວົ້າຫັ້ນແຫຼະ ຕົວມ້າງນີ້ວ່າຊິມ້າງເອງ ຊິມ້າງເອງ ແລ້ວກໍຕ້ອງຫາຄົນມາ ດຽວຊິຫາມາເອງນຳກໍໄດ້ ແຄ່ນັ້ນແຫຼະ. ເອີຍ ລອງໄລ່ເບິ່ງວ່າມັນຕົກເທົ່າໃດຫັ້ນນະ ເຫຼືອເທົ່າໃດ ເພາະວ່າມື້ນັ້ນຫາລາວໄລ່ທັງອັນ ທັງມ້າງ ມ້າງຮ້ານ ແລ້ວກໍຫາຄົນເນາະ ກໍວ່າຕົກຢູ່ 10 ລ້ານເນາະ. ປິ່ນມາທາງນີ້ກໍໄດ້ ລາວສູບຢາ ປິ່ນມາທາງນີ້ກໍໄດ້ ວ່າຢ້ານມັນຕິດເລື່ອງ. ໃຊ້ຄູນໜຶ່ງເຂົ້າມາ ເປັນໄລ່ໃຫ້ກ່ອນ ຈັ່ງແບບວ່າມັນຊິຕົກຢູ່ເທົ່າໃດ. ແຕ່ວ່າ ນີ້ ຕົກຢູ່ 7,650,000. 7,650,000. ຕົວນັ້ນເຮົາກັບຕົວມັນໂຕສະຖານຕົ້ນເດ້. ເປັນເງິນກີບນະ 7,650,000 ສະເພາະຄ່າສ້າງເນາະ. ແມ່ນ. ສະເພາະຄ່າສ້າງ ກໍ່ແອວເທຄານ ຕັ້ງເສົາກໍ່ແອວເທຄານ ພີ່ນ້ອງເອີຍ. ໂດຍ ແຕ່ຄັນເປັນເງິນບາດຕົກເທົ່າໃດເບິ່ງ? ໝື່ນ ມື່ນໜ້ອຍໜຶ່ງ. ແຕ່ວ່າອາໄສລາຄາໃນບ້ານດຽວກັນນີ້ແຫຼະ. ໄລ່ລາຄາບໍ່ໄດ້ເຕັມເນາະ. ປັບປະມານ ຕີໃສ່ວ່າປະມານ 11,000 ພີ່ນ້ອງເອີຍເນາະ. ປະມານ 11,000 ປາຍໆ 11,000 ໜ້ອຍໆ. 11,000 ກັບ 300. ແມ່ນ 11,300 ປະມານນັ້ນ. ລາຄານີ້ນີ້ຫຼຸດອີກໄດ້ບໍ່? ເພາະວ່າຄືຄ້ານຢູ່ ຂ້ອຍກໍຫຼຸດ ພັນມັນ 150,000 ກັບຕົວເລັກແສນດຽວນີ້. ລະລາຍ. ເພາະວ່າອາໄສພໍ່ເຖົ້າ ຄືວ່າກໍອາໄສລາວຄືກັນນະ. ແຕ່ວ່າບ່ອນອື່ນນະ ທຳມະດາໄລ່ຍອດລວມໝົດ ສົມມຸດລາຄາ 150,000 ແຕ່ວ່າມາລວມກັບບາດດຽວ ຂ້ອຍລົບແມັດເລີຍນະ. ລົບແມັດເລີຍ. ເພາະວ່າ ຄັນຫຼຸດ ຢາກຊິຫຼຸດໂຕ 300 ອອກເນາະ ບໍ່ໄດ້ຢູ່ໂຕນັ້ນ. 750 ກໍໄດ້ເນາະ. 750 ກໍໄດ້. ເອົາ 750 700,000 ລະ 750,000 ຈາກ 7 ລ້ານ 760,000 ເລີຍ. 7,500,000 ຖ້ວນເລີຍ. ຄືວ່າຄັນວ່າເປັນເງິນບາດກໍ 11,000 ບາດ ປະມານນັ້ນ. ເພາະວ່າເຄີຍເຮັດແບບນັ້ນມານະ ເນາະ ທາງທີມງານເພິ່ນເຄີຍຕັ້ງມາ ທາງເຂົາງ່າຍເພິ່ນກໍວ່າຕົ້ນລະພັນວ່າເນາະ. ແມ່ນ. ຕົ້ນລະພັນໄດ້ເນາະ. ວ່າຊິໄລ່ນະ ຄັນວ່າຄົນຕົວເອງໄດ້ ເອົາແຕ່ 400,000 ເນາະ. ບໍ່ ແບບວ່າອັນລວມທັງກອຍເອົາທີ່ຄານເລີຍໄດ໋. ຕົ້ນລະພັນນະ. ຕົ້ນລະພັນ. ບໍ່ຈ້າງນັ້ນນະ. ແມ່ນ ແຕ່ວ່າຊຸມເຮົາເຮັດແຖວກ່ອນພຸ້ນ ແຖວເຂດນອກພຸ້ນ ສ້າງແຖວເຂດນອກຫັ້ນນະ. ມັນກະຕ່າງກັນຢູ່ ແຕ່ລະບ້ານແຕ່ລະເມືອງກະ ຖາມວ່ານີ້ແພງບໍ່ ມັນກະບໍ່ເຖິງຂັ້ນວ່າແພງພີ່ນ້ອງເນາະ. ສຳລັບນ້ອງໄຊກໍວ່າ ເຄິ່ງໆກາງໆຢູ່ ແຕ່ວ່າອັນວ່າພື້ນຫັ້ນນະ ວ່າພື້ນຕາມທີ່ຊຸມເຮົາເຄີຍຈ້າງມາ ແຕ່ວ່າເຮັດເຮືອນແຕ່ລະຫຼັງຫັ້ນນະ ກະຕົ້ນລະພັນ ທັງກໍແອວເທຄານເພິ່ນເອົາຫັ້ນນະ. ກະສະເພາະຄ່າສ້າງເພິ່ນຫຼຸດໃຫ້ໄດ້ສ່ຳນີ້ເນາະ. ສົມມຸດວ່າທາງສະດວກເລີຍບໍ່? ພ້ອມເຮັດເລີຍບໍ່? ຄັນ ພໍ່ເຖົ້າ ເຖົ້າບໍ່? ສ້າງພ້ອມເນາະ. ສົມມຸດວ່າຊຸມເຮົາມ້າງແລ້ວມື້ໃດແຫຼະ ມາລົງມືມື້ນັ້ນເລີຍ. ເຈົ້າຫາມື້ຫາຍາມຊິຍໍຫັ້ນແຫຼະ. ຢ່າວ່າລາວຜູ້ເຖົ້າ ຢ່າວ່າລາວຖືມືຍາວຫັ້ນ. ແມ່ນໆ ຊິຖາມເພິ່ນຢູ່ໂຕນີ້ກະ. ກໍນັ້ນແຫຼະ ຖາມຊ່າງກ່ອນວ່າ ສົມມຸດວ່າມື້ໃດຊິມາພ້ອມ ແລ້ວຊ່າງກໍພ້ອມລົງມືເນາະ. ຄັນວ່າມ້າງແລ້ວປັບ ມ້າງແລ້ວປັບ ຕ້ອງຂຸດໂລດ. ຕ້ອງໄດ້ເຄິ່ງແລ້ວກໍຂຸດຂຸມນັ້ນນີ້ເນາະ ເຮັດຕີນເສົາໄວ້. ເຮັດຕີນເສົາ. ໂອເຄ. ປົກກະຕິຢູ່ບ້ານທຸກຂ້ອຍຫັ້ນ ສະເພາະແຕ່ຕັ້ງເສົານະ 1,000 ແລ້ວບັດນີ້ກໍເທົ່າທີ່ຄ່າເຂົາໄລ່ຕ່າງຫາກອີກ ໄລ່ແຕ່ແມັດ. ອໍ ເພິ່ນໄລ່ແນວນັ້ນເນາະ. ແມ່ນ ມັນກໍແລ້ວແຕ່ບ້ານເນາະ. ຂຶ້ນກັບບ້ານ ຄືເຮົາລົມກັນອີກນະ ຖືວ່າ. ແມ່ນ. ລົມຕົກລົງກັນ. ໂດຍ. ຜູ້ເຮັດພໍໃຈ ຜູ້ຈ້າງພໍໃຈ ແລ້ວກໍໂອເຄເລີຍນະ ເບິ່ງນະ. ໂອເຄ ໂອເຄ ຮູ້ເບິດແລ້ວລະວ່າຊັ້ນ. ຮູ້ແລ້ວ ລະອຽດ. ຮູ້ແລ້ວ. ເຮັດ ກວ້າງ 5 ຍາວ 7. ເພາະວ່າເອົາອອກໄປໄກຫຼາຍກໍແຄບທາງເພິ່ນເດ້. ເອົານີ້ລະວ່າເອົາສ່ຳນີ້ບໍ່ ຄືວ່າສ່ຳເກົ່ານີ້ບໍ່? ກໍແອວນະ ຈັງຫວະ ຕ້ອງໄດ້ເອົາຂຶ້ນອີກແລ້ວເຂົາວ່າເນາະ. ພໍ່ເຖົ້າ ຢາກໄດ້ຝາຊາວມັນຕົກຊະເນາະ. ມາເພິ່ນກິນເຂົ້າບໍ່? ແລ້ວມັນກໍມາສ່ຳເກົ່າ ໄດ້ຝາຊາວມັນຕົກ. ຄັນວ່າໃນໃຈມັນ ອະນາຄົດມັນ ເພື່ອເຮັດພະເນາະ. ທາງມັນຢູ່ຕ່ຳກວ່າທາງ. ຄັນວ່າຄືເຮົາ ຄັນແນວວ່າສຳລັບຄົນຂຶ້ນ ເຮົາກໍວ່າເອົາຂຶ້ນນີ້ກໍດີ ກໍແລ້ວແຕ່ພວກນັ້ນ. ເພິ່ນວ່າ ຫຍັງເກາະກິນ. ຄັນວ່າເອົາຝາເສົາຕົກພື້ນເນາະ ທ່ານບໍລິບານຊິເອົາພື້ນຊະນິດເລີຍບໍ່? ເອົາພື້ນຊະນິດເລີຍບໍ່? ພື້ນມັນນະ. ມັນກໍບໍ່ໄດ້ສູງປານໃດນະ ພໍດີລະຊັ້ນ. ນັ້ນແຫຼະ ເພິ່ນຖາມເຈົ້າວ່າ ເຈົ້າຊິເອົາຂຶ້ນອີກບໍ່ ຄືວ່າເອົາສ່ຳນີ້ເລີຍ? ເອົາສ່ຳນີ້ເລີຍ ສ່ຳເກົ່ານີ້. ແນ່ນອນ ຄະແນນ ເອົາຂຶ້ນເລີຍ. ເອົາຕາມຂອບເກົ່າມັນ ຕາມແບບເກົ່ານະ ມີແຕ່ຍາວ ອອກໄປດຽວນີ້ເລີຍ. ບໍ່ ທາງຍາວນີ້ເອົາ 7 ແມັດ. ຄວາມໝາຍລຸງນ້ອຍເວົ້າ ລາວວ່າ ເອົາຝາຊາວ ຄານນີ້ເອົາຊ່ຳເກົ່າ ຄານເອົາຂຶ້ນຊ່ຳນີ້ເລີຍ. ເອີ ຊ່ຳນີ້ເລີຍ ຕັ້ງນັ້ນແຫຼະ ມີແຕ່ທຸບອອກແລ້ວ ເຈົ້າກໍຫາທາງທີ່ຄານທຳ ຄືລາວຢາກໄດ້ຊ່ຳນີ້ເລີຍ ພື້ນວ່ານີ້ ຄານເຮົາກໍພຽງພີ້ເດ້ເນາະ ຄານກໍຕ້ອງຫຼຸດລົງລຸ່ມແຫຼະ. ເອີ ເພາະຄັນວ່າ ລົງ 5 ເຊັນເນາະ ໂອ້ 10 ພຸ້ນແຫຼະ 10 ປາຍ ຄັນວ່ານັ້ນກໍເທທັບເລີຍບໍ່ໄດ້ບໍ່ເນາະ ມັນຈັ່ງ ແລ້ວກໍເທທັບເລີຍ ສົມມຸດວ່າຊ່ຳນີ້ນີ້ ເຮົາຕ້ອງແລ່ນຄານໄປເລີຍເລີຍ. ມັນກໍສະບາຍຂຶ້ນເນາະ. ບໍ່ ກໍຖາມຊຸມເຈົ້າກ່ອນຫັ້ນນະ ຖາມພໍ່ເຖົ້າເພິ່ນເຈົ້າກ່ອນວ່າ ອັນນັ້ນບໍ່ ຄືວ່າເອົາຊ່ຳເກົ່າເລີຍ ທຸກຢ່າງແບບເກົ່າເລີຍ ເພາະວ່າຄັນວ່າເທຂຶ້ນນີ້ ເຮົາກໍຕ້ອງ ເຮົາປັບດິນແລ້ວ ເຮົາໄດ້ເທພື້ນ ມັນກໍເທຄືພື້ນອີກເນາະ. ແລ້ວຊື້ດິນໃສ່ມັນກໍຊິບໍ່ ຕົວນີ້ເພິ່ນໄດ້ທຸບອີກ ບໍ່ທຸບກໍໄດ້ຕິ ເຮົາຖົມເລີຍ ຕົວນີ້ມີແຕ່ຖົມເລີຍ ມັນກໍແຮງແໜ້ນແລ້ວເນາະ ເພາະວ່າເຮົາບໍ່ແມ່ນວ່າມັນຊິ ອັນ ເອົາລົດເອົາຫຍັງມາຢຽບ. ຄັນຍິ່ງສູງແຮງງາມ ຮະ ຄັນຍິ່ງສູງແຮງງາມ ແມ່ນ ເພື່ອອະນາຄົດ ສົມມຸດວ່າເພິ່ນເຮັດຖອກເຮັດທາງໃໝ່ເດ້ ບາງເທື່ອມັນສູງ ນ້ຳໄຫຼ ເອົາຕາມໃຈ ເອົາຂຶ້ນ ບໍ່ ຖາມ ບໍ່ ໃຫ້ເຂົາຄິດຄຳເຫັນຊື່ໆ ໂດຍ ເອີ ເທຄານເທື່ອ 20 ເຊັນນະ ເພາະວ່າຄານກໍ 15 ເລີຍເດ້ ບໍ່ແມ່ນ 20 ເຊັນ ບໍ່ແມ່ນເອົາບັງຄັບເດີ ໃຫ້ແນວທາງຊື່ໆເນາະ. ເພິ່ນຖາມເນາະ ເພິ່ນຖາມ ເພິ່ນໃຫ້ຄຳແນະນຳ ໃຫ້ແນະນຳຊື່ ແກ້ທຳລາຍແລ້ວມັນຊິຕ່ຳປານນັ້ນນະ. ເອີ ແມ່ນ ຄືເຮືອນຂ້ອຍຫັ້ນ ຢາກເຮັດຫຍັງເຮັດ ເຮັດບໍ່ໄດ້. ເວົ້າງ່າຍໆ ຄືເຮົາຜູ້ໜຶ່ງ ແບບວ່າ ຄັນແມ່ນມີເງິນມີຄຳເຮັດເຮືອນນີ້ ຈະເຮັດສູງໆໄວ້ນະເນາະ ມັນດີ ບາງເທື່ອນ້ຳຖ້ວມ ນ້ຳໄປແຊງບົດ ບໍ່ເໝາະກັບເພິ່ນ ເພື່ອເຮັດທາງເພື່ອຖ້ວມອີກນະ ປະມານນັ້ນ ປະມານນັ້ນ ຄືແນວນັ້ນແຫຼະ ແນວນັ້ນເນາະ ເອົາແນວນັ້ນເລີຍຊະ. ແລ້ວກະຕົກລົງກວ້າງລົງຍາວນີ້ 5 ຄູນ 7 ເນາະ ມັນຫົກໄດ໋ ເອົາຫົກບໍ່ ສາມ ເຈັດໄດ໋ນີ້ເດ້ ອັນນີ້ ເອົາຫ້ອງລະ 3 ແມັດ ແມ່ນ 5 ແມັດເນາະ ອັນນີ້ ນີ້ ຄູນ 7 ແມ່ນແຫຼະ ແທກເບິ່ງເອົາເລີຍ. ບໍ່ ຄືວ່າເຈົ້າຢາກເອົາອອກອີກແມັດໜຶ່ງ ເອົາມັນເປັນຫ້ອງລະ 3 ແມັດເລີຍກໍໄດ້ເນາະ ຫ້ອງລະ 3 ແມັດເລີຍກໍມັນກໍຈັ່ງອັນນັ້ນນະ ເອົາ 6 ຄູນ 7 ກໍໄດ້ ຄັນວ່ານັ້ນ. ອັນນີ້ລະແມ່ນວ່າ 2 ແມັດ 50 ເອີ 5 ແມັດ ເອົາອອກມາແລ້ວນີ້ 5 ກັບ 7 ອັນນັ້ນເອົາອອກແມັດໜຶ່ງເດ້ ແຕ່ວ່າຍັບ ມີແຕ່ຍັບເສົາຕົວນີ້ມາ ຕົວນັ້ນບ່ອນເກົ່າ ຍັບຕົວນີ້ມາ ເຂົ້າໃຈແລ້ວຕົວນັ້ນ ມາ 50 ຕົວນັ້ນກໍ 50 ໄປໄດ້ ໄດ້ໜ້ອຍ ໂອ້ ໄດ້ຢູ່ແລ້ວ ລົດຫຼາຍເກີນ ແບບນັ້ນແຫຼະ ແບບນັ້ນແຫຼະ ເຫັນນ້ອງໂບຄວາມຫວັງເພິ່ນຊື້ລົດເມພຸ້ນ ເອົາບໍ່ໄດ້ເດ້ຕິ ເອີ ເວົ້າບໍ່ໄດ້ເດ້ ລົດພ່ວງກໍມີ ເອີ ອະນາຄົດມັນບໍ່ຮູ້ນະ ໃຜກໍໄດ້ ເອີ ບໍ່ມີລົດ ບໍ່ມີຫົນທາງເດ້. ໂອ້ ເຂົາຈະໄດ້ອອກຈາກບ້ານເນາະ ເອີ ມ້າງ ຄະແນນວ່າໃຫ້ຊ່າງມ້າງໃຫ້ນີ້ລ້ານໜຶ່ງເນາະ ຄັນວ່າຊິມາມ້າງເອງແຫຼະ ບໍ່ໄດ້ເສຍ ເປັນຫຍັງໄງ ກໍລອງເບິ່ງ ຄັນວ່າມ້າງບໍ່ໄດ້ກໍຈັ່ງຊິຈ້າງຊ່າງ ທີມງານເພິ່ນວ່າຈະ ຄືຊິໄດ້ຢູ່ ເພິ່ນວ່າມ້າງ ແຕ່ລອງເບິ່ງກ່ອນ ຄືບ່ອນອື່ນກໍບໍ່ໄດ້ອີກແລ້ວລ້ານໜຶ່ງນະ ຮະ ເຂົາກໍໄລ່ຕາມກະເລຄືກັນ ຄົນພວກຄັນເຮັດບ່ອນອື່ນກັນເນາະ ອັນນັ້ນໄດ້ ແຕ່ຄັນຊິບໍ່ໄດ້ກໍຢ້ານຕົວເສົາ ອັນນີ້ກໍໃຊ້ຄົນໃກ້ກັນແຫຼະ ຄົນໃຊ້ ເຂົາກໍໃຊ້ລາວຄືກັນແຫຼະ ເອີ ຄົນນີ້ແຫຼະວ່າ ຄືຄົນຊິອາໄສກັນນີ້ແຫຼະ ກໍຊິໄລ່ ກໍຊິໄລ່ຫຼຸດໄວ້ ໄວ້ຮຽບຮ້ອຍ ພື້ນໄຟກໍອັນນີ້ເດ້ ເອີ ສ້າງ ໂດຍ ສ້າງພື້ນສ້າງໄຟ ເພິ່ນເຮັດເຮືອນ ປູພື້ນປູກະໂຫຼກະເລນີ້ ຄົນນີ້ແຫຼະ ຄົນນີ້ແຫຼະ ໂດຍ ຕ່າງຊອຍເນາະ ຄັນເວົ້າງ່າຍໆກໍສ່ຳພີ່ນ້ອງກັນ ແມ່ນໆ ສ່ຳພີ່ນ້ອງກັນ ຕ່າງຊອຍກັນ ບໍ່ໄດ້ຖິ້ມບໍ່ໄດ້ປະແຫຼະ ພວກຄົນນີ້ນະ ມີຫຍັງກໍຊ່ອຍເຫຼືອກັນເບິ່ງກັນ ອາໄສພວກຄົນນີ້ແຫຼະ ໂດຍ ມື້ນີ້ກໍໄດ້ ໂອເຄ ໂອເຄ ມີແຕ່ວ່າແນວນັ້ນແຫຼະ ອັນ ແມ່ເຖົ້າ ພໍ່ເຖົ້າບໍ່ໄດ້ຖືບໍ່ຊະ ອັນ ແບບວ່າ ຫາມື້ຫາຍາມເດ້ ຫາມື້ຍາມ ຖືແຫຼະ ມື້ ອັນເລື່ອງມ້າງນີ້ມ້າງໂລດ ເດີ ມື້ຕັ້ງເສົາພຸ້ນ ເອີ ມື້ຕັ້ງເສົາ ມື້ຕັ້ງເສົາເລີຍ ເຈົ້າຫາມື້ຫາຫຍັງ ເອົາ ຫາມື້ໃສ່ ບໍ່ໄດ້ຖືວ່າເຂົ້າພັນສາອອກພັນສາບໍ່? ບໍ່ ບໍ່ກ່ຽວບໍ່ ໂຕນີ້ ເພາະວ່າເຮົາ ຍ້າຍທໍລະນີ ຍ້າຍ ນີ້ ຈະເຮົາຍ້າຍນະທໍລະນີແລ້ວ ເພາະວ່າຫາ ຕອນມ້າງນີ້ກໍແມ່ນໄດ້ເຊີນເພິ່ນກ່ອນ ໄມ້ລະບໍ່ໄດ້ ເຊີນ ຄັນເຮືອນລະບໍ່ໄດ້ເນາະ ຫາຍັງພໍດູເດ້ ແບບວ່າເຮົາເຮັດຕູບມາແລ້ວ ເພາະວ່າມັນ ພີ້ກໍໄດ້ບໍ່ ເຮັດໄມ້ລະໄດ້ ເພິ່ນມາ ກໍໄດ້ຄອບເພິ່ນ ຄອບເພິ່ນແລ້ວກໍແລ້ວ ຍ້າຍທໍລະນີ ແລ້ວກໍແລ້ວ ຄອບຮັກສາ ຄອບເຮືອນນະ ໂດຍ ໂຕນີ້ບໍ່ໄດ້ຖືເນາະ ໂອເຄ ຢ້ານວ່າຖື ຢ້ານວ່າອັນ ຕ້ອງອອກພັນສາກ່ອນຈັ່ງຕັ້ງຈັ່ງຫຍັງຫັ້ນນະ ບັງ ກໍໂອເຄ ອັນວ່າເຂົ້າພັນສາ ພີ້ກໍໄດ້ສອງສາມ ຕາມຮີດຄອງ ແລ້ວແມ່ນວ່າຜູ້ເຖົ້າຜູ້ແກ່ເພິ່ນວ່າ ມັນຝົນຕົກແລ້ວເຮັດບໍ່ໄດ້ ຊ່າງເຮັດບໍ່ໄດ້ ແຕ່ວ່າຄະລຳ ວັນເຂົ້າພັນສາຫັ້ນ ມັນຝົນຕົກ ຄະລຳ ຄະລຳ ຍ້ອນວ່າຝົນຕົກ ເຮັດບໍ່ໄດ້ ຝົນຕົກ ເພາະວ່າເອົາເຮືອເຮົາເຮັດໄປແລ້ວ ແລ້ວມັນຄາຝົນຕົກ ສະບາຍດີ ສະບາຍດີປ້າລຸງ ເຮົາເຮັດເຮືອນເກົ່າ ໄມ້ເຮົາບໍ່ໄດ້ຕໍ່ໃໝ່ ແລ້ວຈະເອົາມື້ໃດຊິມ້າງ ຊິມາມ້າງ ມາມ້າງ ໂອ້ ແລ້ວຈະ ມ້າງນີ້ ໄດ້ຫາ ມ້າງນີ້ ຊຸມເຮົາວ່າຊິມ້າງເອງວ່າຊັ້ນ ຊິເນາະ ແລ້ວກໍຄັນບໍ່ຄາວຽກກໍຊິມາຊ່ອຍ ມາຊ່ອຍນີ້ ມ້າງ ຊ່ວຍກັນນີ້ແຫຼະ ໂອເຄ ຫາຊ່ວຍ ໂອເຄ ກໍດີແລ້ວຂະໜາດນັ້ນນະ ບໍ່ແມ່ນຫຍັງໃດ ດີເອີຍ ທັງເພິ່ນຫາ ທັງພໍ່ບໍ ກໍມີລູກມີຫຼານນີ້ນະ ກໍໄປຊ່ວຍ ຊ່ວຍກັນ ຕ່າງຊ່ວຍກັນເນາະ ເບິ່ງກັນໄດ້ ບໍ່ແມ່ນຊິໄດ້ປະໄດ້ຖິ້ມ ເຫັນວ່າອັນຜູ້ເຖົ້າມາງົບໆຢູ່ ເຂົາຊິກາຍ ເຂົາກໍບໍ່ກາຍ ເຂົາກໍມາ ເຮົາຊິຈັບຊ່ວຍ ເຮົາຊິດຶງຊ່ວຍ ໂດຍ ໄດ້ຢູ່ ມັນແມ່ນນະ ກະຊຸມເຮົານີ້ແຫຼະວ່າຊິມ້າງເອງວ່າຊັ້ນຊະ ຄັນວ່ານັ້ນກະດີ ມ້າງເອງ ຄັນວ່າມື້ໃດນັ້ນ ຊຸມຂ້ອຍວ່າງວຽກ ຂ້ອຍກໍມາຊ່ອຍ ອໍ ບໍ່ຍາກດອກ ໂດຍ ໂດຍ ມື້ໃດ ຄັນວ່ານັ້ນກະຄືຢາກ ມື້ນີ້ ມື້ນີ້ ມື້ອື່ນນັ້ນແຫຼະເພິ່ນວ່າ ມື້ອື່ນເພິ່ນ ປົງສົບ ປົງສົບມື້ອື່ນ ປົງສົບ ອໍ ໂອ້ ຄົນຕາຍ ສົມສະການ ມັນສິນດັບແລ້ວເຮັດຫຍັງບໍ່ໄດ້ ວິດ ມື້ອື່ນສິນດັບບໍ່ ມື້ອື່ນ ເປັນສິນດັບ ເປັນມື້ຮື ມື້ອື່ນໃຊ່ບໍ່ ແມ່ນມື້ຮືບໍ່ ສິນດັບ ດັບມື້ອື່ນ ວັນ ມື້ນີ້ 12 ຄ່ຳ ມື້ຮື ມື້ອື່ນ 13 ມື້ຮື ດັບມື້ອື່ນ ດັບມື້ອື່ນ ດັບມື້ ອື່ນບໍ່ ອ້າວ ມື້ນີ້ບໍ່ແມ່ນ 12 ຄ່ຳບໍ່ ບໍ່ 13 12 ຄ່ຳມື້ວານນີ້ເນາະ ມື້ນີ້ວັນພຸດເນາະ ວັນພຸດ ວັນພະຫັດກໍປົງ ສາມບໍ່ ປົງມື້ອື່ນ ມື້ນັ້ນຍັງມີ 4 ວັນນະ 12 ວັນທີ 13 14 13 ວັນ 13 ບໍ່ ບໍ່ ອອກໃໝ່ຄ່ຳ 14 ແມ່ນແລ້ວ ໜຶ່ງ ສອງຄ່ຳ ມື້ອື່ນ ມາດູກ່ອນ 13 ມື້ອື່ນດັບ ເອົ້າ ມື້ອື່ນສົ່ງສະການເລີຍບໍ່ ສົ່ງເລີຍແຫຼະ ມື້ອື່ນນະ ຊິດັບເອົາໄວ້ບໍ່ໄດ້ ຖ້າວ່າໄປກາຍແລ້ວແມ່ນເຂົາເອີ້ນວ່າຜີ 2 ເດືອນ ຜີ 2 ລ້ານ ເພາະວ່າ ວ່າງ່າຍ ຄົນໃນບ້ານນີ້ມີຄົນເສຍຊີວິດ ໂດຍ ກໍເລີຍວ່າມ້າງກໍບໍ່ໄດ້ເນາະ ເອົາເປັນອັນວັນສຸກ ວັນສຸກຄືວ່າວັນເສົາ ວັນສຸກ ວັນເສົາ ວັນສຸກກໍໄດ້ ວັນສຸກກໍໄດ້ເນາະ ເພາະວ່າເພື່ອແມ່ຊິ ເປັນມື້ອອກໃໝ່ຄ່ຳໜຶ່ງ ເພາະວ່າແມ່ຊິມ້ຽນເຄື່ອງມ້ຽນຂອງນີ້ອອກເບິດກ່ອນ ໂອເຄ ໂອເຄຊະ ຕອນແລງນີ້ຊິມ້ຽນເຄື່ອງໄປໄວ້ໃນກາງກ່ອນ ມື້ແລງນີ້ຊິມ້ຽນໄວ້ຊື່ໆ ມ້ຽນ ແລ້ວພໍຈະມ້ຽນແລ້ວເອົາເຂົ້າມ້ຽນ ເຂົາບໍ່ໃຫ້ມັນ ເຄື່ອງຂາຍແດ່ລະ ເອົາມາຂາຍຢູ່ເຮືອນພຸ້ນ ເອົາມາຕັ້ງຂາຍຢູ່ເຮືອນພຸ້ນ ໂດຍ ເອົາ ໂອເຄຊະ ມີແຕ່ວ່າທາງອ້າຍຊ່າງເພິ່ນກະເອົາຕາມນັ້ນໄດ້ເດີ ອັນເລື່ອງລາຄົງລາຄາເຮົາກະ ມື້ວັນສຸກ ຕາມເຮົາເວົ້າກັນແລ້ວເນາະ ໂດຍ ຕາມເວົ້າກັນ 7,500,000 ກີບ ພີ່ນ້ອງເນາະ ກະຄືວ່າເປັນເງິນບາດກະປະມານ 11,000 ໝື່ນຖ້ວນ 11,000 ຖ້ວນນະ ຄືວ່າປະມານ ຄັນເງິນຫຼຽນກະເທົ່າໃດ 400 4 32 ປະມານ 300 ປາຍໆ ເກືອບ 400 ດອນ ພີ່ນ້ອງເນາະ ສະເພາະຄ່າສ້າງ ບໍ່ແພງເນາະ ໂດຍ ບໍ່ແພງແລ້ວກໍບໍ່ຖືກເນາະ ກໍປານກາງ ກໍປານກາງ ປານກາງ ກໍພໍຟັງ ພໍໄປພໍມາຫັ້ນນະ ໂດຍ ຕ່າງຊ່ອຍກັນເນາະ ໂອເຄ ມີຫຍັງກໍໄດ້ເອີ້ນເດ້ ບໍ່ໄດ້ປະໄດ້ຖິ້ມກັນດອກ ອ້າຍນ້ອງ ໂດຍ ເຮັດນັ້ນເຮັດນີ້ກໍເຂົາເຈົ້າເອົາມາຊ່ວຍ ໂດຍ ໂດຍ ຜູ້ເຖົ້າເຮັດບໍ່ໄດ້ກໍຫາແຮງເຂົາ ໂອເຄຊະ ເລື່ອງອັນການນັ້ນກິນການຢູ່ບໍ່ຄືກັນ ເຈົ້າມີຂ້ອຍແບ່ງໃຫ້ເຈົ້າ ເຈົ້າມີແບ່ງໃຫ້ຂ້ອຍ. ບໍ່ໄດ້ປະ ບໍ່ໄດ້ ບໍ່ໄດ້ປະ ໄປໃສທາງໃດກໍດີ. ສົ່ງຍື່ນກັນຢູ່ເລື້ອຍດອກອັນນີ້. ແບ່ງກັນແຫຼະ ເດ້ ເດີ ຂອບໃຈ ຂອບໃຈ. ຮຽບຮ້ອຍ. ໂອເຄ ອ້າຍ ໂອເຄ ຂອບໃຈຫຼາຍໆ. ອ້າວ ບໍ່ໄດ້ ກໍຖືວ່າມື້ມ້າງນີ້ອາດຊິເປັນວັນສຸກເດີ ບໍ່ວັນສຸກກໍວັນເສົາ ສອງມື້ນີ້ແຫຼະ. ແຕ່ວ່ານ້ອງພັດໄຊ ວັນເສົານີ້ນ້ອງພັດໄຊອາດຊິບໍ່ວ່າງອີກພີ່ນ້ອງ ນ້ອງພັດໄຊຊິເດີນທາງໄປທ່າແຂກພີ່ນ້ອງເນາະ. ແຕ່ຄັນວ່າມ້າງມື້ວັນສຸກນີ້ ນ້ອງພັດໄຊອາດຊິໄດ້ຊ່ອຍ ນ້ອງພັດໄຊຊິໄປທ່າແຂກວັນເສົາກັບວັນທິດພີ່ນ້ອງເນາະ. ໄດ້ເດີນທາງໄປຕອນເຊົ້າວັນເສົາ ວັນທິດຕອນຊິແລງໆ ແລ້ວຊິມາພີ່ນ້ອງເອີຍ. ປະມານນັ້ນເນາະ ເພາະວ່າຊິມ້າງມື້ນີ້ກັບມື້ອື່ນພຸ້ນ ເປັນວັນສິນໃຫຍ່ສິນດັບ ຄືວ່າທາງບ້ານກໍມີຄົນເສຍຊີວິດແດ່ເພິ່ນວ່າ. ຢູ່ຫຼັກ 26. ເພິ່ນກໍເລີຍວ່າເອົາເປັນເລື່ອງມ້າງ ເອົາເປັນວັນສຸກ ວັນສຸກກັບວັນເສົາ ສອງມື້ນີ້ແຫຼະພີ່ນ້ອງເອີຍ. ແຕ່ກໍມື້ໜຶ່ງກໍພໍແລ້ວ ກໍເຕີບໜຶ່ງເນາະ ປະມານມື້ໜຶ່ງສອງມື້. ຜູ້ໃດມີຜູ້ບ່າວຫຼາຍກໍຫາເພິ່ນມາຊ່ອຍເດີ ເອີ້ນມາເດີ. ໃບເຕີຍມີຈັກຄົນ? ແມ່ນບໍ່? ຜູ້ໃດແບບກ້າມທີ່ໃຫຍ່ກໍເອີ້ນມາໂລດ. ບໍ່ມີ ບໍ່ມີ ມີແຕ່ເຂົາອາຍລະບາດ. ຄັນວ່າມີຄົນມາຖາມກໍບອກເພິ່ນ ຄ່າສ້າງ 7 ລ້ານ 5 ກໍປະມານ 11,000 ເດີ. ໂດຍ ຕົກລົງກັບ 11,000 ເນາະ. ໂດຍ ຕົກລົງກັບຊ່າງເພິ່ນຮຽບຮ້ອຍແລ້ວ. ມີແຕ່ວ່າເຮົາມ້າງເຮົາຫຍັງແລ້ວແຫຼະ ທາງພໍ່ເຖົ້າແມ່ເຖົ້າເພິ່ນຫາມື້ຫາຍາມໄດ້ ແລະໃຫ້ເພິ່ນມື້ຍອມມື້ຫຍັງກໍຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ເພາະວ່າເພິ່ນວ່າບໍ່ໄດ້ຖືເລື່ອງອັນວ່າເຂົ້າພັນສາອອກພັນສາບໍ່ກ່ຽວເພິ່ນວ່າເນາະ. ເຮັດໄດ້ເລີຍເພິ່ນວ່າ ນີ້ເນາະ ເພາະວ່າຄ່າສ້າງກໍມີແລ້ວເນາະ. ອ້າຍບີເພິ່ນມາແຈ້ງວານນີ້ 20,000 ພີ່ນ້ອງເອີຍ 20,000 ບາດ ກໍຊິເຫຼືອຢູ່ ເຫຼືອຫຼາຍເຕີບຢູ່ພີ່ນ້ອງເອີຍ. ແລ້ວກໍບັດອັນນັ້ນນີ້ກໍແຫຼະ ມາຍິບມາຍ່ອຍຊື້ນັ້ນຊື້ນີ້ ກໍເບິ່ງກັນຕົວຈິງພີ່ນ້ອງເນາະ. ຖ້າເພິ່ນມາແຈ້ງເທື່ອໜຶ່ງ ເພາະງົບກໍຍັງມີແຕ່ນຳທາງບ່າວບີເພິ່ນນັ້ນແຫຼະ ເພາະທາງເພິ່ນໃຫ້ນ້ອງບັດໄຊນີ້ມາຖາມຊ່າງ ຄືເວົ້າໃຫ້ເພິ່ນຍັງໄຂ້ ເພິ່ນຍັງມາບໍ່ໄດ້. ເພິ່ນວ່າຟັງເບິ່ງຊ່ວງຊິແລງໆ. ແມ່ເຖົ້າວ່າມື້ອື່ນເພິ່ນຊິເລີ່ມເກັບຮ້ານເກັບຫຍັງ. ກໍໄດ້ເກັບຊ່ອຍກັນແຫຼະ ເກັບຊ່ອຍກັນ. ເກັບແມ່ນຊ່ອຍກັນ ບໍ່ຍາກດອກ ໄດ້ຢູ່. ເຈົ້າໜ້າທີ່ເລີຍ 22. ມ້າງນີ້ກໍ ປະມານກໍຕາມນີ້ເລີຍ ກໍເນາະ. ໂອ້ຍ ໄມ້ມັນກໍຍັງແຂງແຮງຢູ່ ມັນກໍໄດ້ຢູ່ດອກ ລອງເບິ່ງບໍ່ໄດ້ ເພາະວ່າຄັນວ່ານັ້ນກໍທາງອ້າຍຊ່າງເພິ່ນວ່າເພິ່ນຊິມາຊ່ອຍ ເປັນຄົນຮູ້ຈັກກັນເນາະ ມັນກໍງ່າຍແບບໜຶ່ງ ເພາະເປັນຄົນໃນບ້ານ ເພິ່ນກໍຊິມາເຮັດວຽກ ເພິ່ນກໍຊິໄດ້ມາແຕ່ເຊົ້າ ເມືອເດິກກໍບໍ່ເປັນຫຍັງເນາະ. ໂດຍ ບ້ານໃກ້ເດ້ເນາະ. ໄດ້ດີໃຈຢູ່ບໍ່? ໃກ້ເຂົ້າມາແລ້ວບາດນີ້ຄວາມຝັນ ໃກ້ຊິໄດ້ຮ້ານຂາຍເຄື່ອງແລ້ວເນາະ ມີຮ້ານງາມໆ. ຈັກແຈ້ງຫຼືບໍ່? ມີແຕ່ວ່າແນວນັ້ນແຫຼະຊະພີ່ນ້ອງເນາະ ເລື່ອງຄ່າຊົງຄ່າສ້າງກໍຕົກລົງກັນໃນລາຄາ 7 ລ້ານ 5 ເດີພີ່ນ້ອງເດີ. FC ວ່າຖືແພງກະ ບໍ່ ທາງບ່າວບີເພິ່ນກໍວ່າ ເອົາຜູ້ນີ້ເລີຍເພິ່ນວ່າເນາະ ໃຫ້ນ້ອງບັດໄຊມາຄຸຍ ແລ້ວກໍຖາມລາຄາ ເພິ່ນກໍວ່າເພິ່ນຫຼຸດແລ້ວພີ່ນ້ອງເນາະ ເພາະວ່າສ້າງມື້ວານນີ້ຫາ 16,000. ອໍ 16,000 ສະເພາະອັນຕັ້ງເສົາ ກໍ່ແອວ ເທຄານນະພີ່ນ້ອງເອີຍ. 16,000 ກໍຖືວ່າໜັກເຕີບຢູ່ພີ່ນ້ອງເອີຍ ກໍເລີຍວ່າເອົາຄົນໃນບ້ານນີ້ແຫຼະ ມັນກໍສະດວກສະບາຍແດ່ ອີກຢ່າງມັນກໍເປັນສ ສ່ຳວ່າພີ່ນ້ອງກັນແດ່. ໂດຍ. ພີ່ນ້ອງກັນແດ່ ມັນກໍເລີຍເອົາເພິ່ນຊະ ກໍເຊີນເຮົາກໍໄດ້ທາງເພິ່ນໃກ້ນຳແດ່ ພີ່ນ້ອງເອີຍ. ໄປ ແລ້ວຈັ່ງວ່າກັນໃໝ່ ສຳລັບຄລິບນີ້ລາກ່ອນ ສະບາຍດີເດີ ເດີ.